ເກີດເຫດໄຟໄໝ້ສູນກະຈາຍສິນຄ້າອີແລນຂອງປະເທດເກົາຫຼີໃຕ້. ເຫດການນີ້ແມ່ນເກີດໃນວັນເສົາທີ 15 ພະຈິກ 2025 ເວລາປະມານ 6 ໂມງ 10 ນາທີ ຕາມເວລາທ້ອງຖິ່ນຂອງປະເທດເກົາຫຼີໃຕ້. ນີ້ແມ່ນເພິ່ນລາຍງານ ນີ້ແມ່ນສະຖານທີ່ເກີດເຫດຢູ່ທີ່ສູນກະຈາຍສິນຄ້າອີແລນ ຢູ່ທີ່ເມືອງຊໍນຳຂອງປະເທດເກົາຫຼີໃຕ້. ເຫດການນີ້ແມ່ນໄຟໄໝ້ຕັ້ງແຕ່ຊັ້ນ 4 ລາມໄປ ເຮັດໃຫ້ເກີດຄວັນຂະໜາດໃຫຍ່ ແລະ ຫຼັງຈາກທີ່ວ່າເຫດໄຟໄໝ້ ທາງເຈົ້າໜ້າທີ່ກູ້ໄພເພິ່ນກໍຖືວ່າໄດ້ເຂົ້າໄປພື້ນທີ່ໄວ ເພາະວ່າເຫດເກີດນີ້ແມ່ນເວລາ 6 ໂມງ 10 ນາທີ ເພິ່ນໄປຮອດໃນເວລາ 6 ໂມງ 15 ນາທີ ເພິ່ນປະກາດວ່າເປັນໄຟໄໝ້ລະດັບ 1 ແລະ ມີຫຼັງຈາກທີ່ວ່າຄວບຄຸມ ແລ້ວກໍເບິ່ງສະຖານະການໄປ ເພິ່ນເວລາປະມານ 7 ໂມງ 1 ນາທີ ເພິ່ນກໍໄດ້ປະກາດວ່າເປັນການໄໝ້ລະດັບ 2 ແລ້ວກໍຖືວ່າຮຸນແຮງເຕີບຕາມພາບທີ່ທ່ານຜູ້ຊົມເຫັນ ແລະ ແມ່ນທາງເຈົ້າໜ້າທີ່ກູ້ໄພນີ້ແມ່ນໄດ້ເຂົ້າໄປດັບໄຟຢູ່ທີ່ສູນກະຈາຍສິນຄ້າອີແລນນີ້ ມີຢູ່ປະມານ 430 ຄົນ ແລະ ໃຊ້ລົດດັບເພີງຢູ່ປະມານ 63 ຄັນ ແລະ ໃນການຄວບຄຸມສະຖານະການໄຟຢູ່ສູນກະຈາຍສິນຄ້ານີ້ແມ່ນໃຊ້ເວລາຢູ່ປະມານ 9 ຊົ່ວໂມງ ຖືວ່າດົນເຕີບທ່ານຜູ້ຊົມ ເພາະວ່າເປັນໄຟໄໝ້ຂະໜາດໃຫຍ່. ແລະ ຫຼັງຈາກນັ້ນເວລາປະມານ 7 ໂມງ 20 ນາທີ ທາງເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ເຈົ້າໜ້າທີ່ດັບເພີງ ເພິ່ນກໍໄດ້ມີການປະກາດໃຫ້ທາງປະຊາຊົນທີ່ຢູ່ອ້ອມບໍລິເວນສູນກະຈາຍສິນຄ້ານັ້ນ ແມ່ນໃຫ້ອອກໄປຈາກບໍລິເວນນີ້ກ່ອນ ເພາະວ່າເປັນພື້ນທີ່ອັນຕະລາຍ. ເພິ່ນກະໄດ້ລາຍງານຕື່ມອີກວ່າ ໃນເຫດການຄັ້ງນີ້ບໍ່ມີຜູ້ໄດ້ຮັບບາດເຈັບ ຫຼື ຜູ້ເສຍຊີວິດໃນເຫດການຄັ້ງນີ້.